ສະບາຍດີເນາະ, ມື້ນີ້ເຮົາຈະມາຣີວິວຕູ້ຍີ່ຫໍ້ຊາວວິຊັນເນາະ, ລະຫັດຂອງມັນກໍຄື ACS 1500 ເນາະ. ສຳລັບລຳໂພງໂຕນີ້ແມ່ນສິນຄ້ານຳເຂົ້າຈາກປະເທດໄທເນາະ, ເປັນຕູ້ລຳໂພງແອັກທີບເນາະ ຄໍລັມເນາະ, ຊັບເບສເປັນຊັບເບສ 15 ນິ້ວເນາະ, ແລ້ວກະກາງແມ່ນ 4 ນິ້ວ ຈຳນວນແປດດອກເນາະ. ໂຕນີ້ກຳລັງຂັບຢູ່ທີ່ 1800 ວັດເນາະ, ຖືວ່າແຮງເນາະລຳໂພງໂຕນີ້. ບໍ່ວ່າຈະໄປໃຊ້ງານດົນຕີສົດ, ງານແດນປາຕີ້ເນາະ, ແລ້ວກະງານຄາຣາໂອເກະເນາະ, ຖືວ່າໂຕນີ້ຖືວ່າມາແບບວ່າຈຸໃຈເລີຍເນາະ. ແລ້ວກະລາຄາກະບໍ່ແພງເນາະ, ລາຄາພຽງແຕ່ 27,900 ບາດເທົ່ານັ້ນເນາະ. ຄືໂຕນີ້ການໃຊ້ງານກະບໍ່ໄດ້ຍາກເນາະ, ຂໍພຽງແຕ່ເຮົາສຽບປັກ ແລ້ວກະປະກອບຂຶ້ນ ແລ້ວກະໃຊ້ງານໄດ້ເລີຍເນາະ. ຕາມສະເປັກທີ່ເພິ່ນໃຫ້ມາກໍຄື ດອກສຽງກາງແມ່ນນຳເຂົ້າຈາກອີຕາລີເນາະ, ຊຶ່ງແມ່ນປະກອບຢູ່ທີ່ໄທເນາະ. ແລ້ວກະພາວເວີແອມສຳລັບສຽງແມ່ນນຳເຂົ້າຈາກປະເທດເຢຍລະມັນເນາະ, ສຽງແມ່ນຖືວ່າດີເນາະ. ຢາກໃຫ້ທຸກຄົນມາສຳຜັດເນາະ, ລຳໂພງນ້ອຍໆ ແຕ່ວ່າສຽງນີ້ຖືວ່າອະລັງການ ແລ້ວກະໃຫຍ່ແນ່ນອນເນາະ. ດຽວເຮົາຈະມາເບິ່ງວິທີປະກອບວ່າຈະປະກອບຈັ່ງໃດກັບລຳໂພງໂຕນີ້ເນາະ, ປະກອບງ່າຍບໍ່ເນາະ. ເຈົ້າເນາະ, ກະຂັ້ນຕອນປະກອບຂອງຕູ້ລຳໂພງໂຕນີ້ ອຸປະກອນຈະມີ ໜຶ່ງ ຄືສາຍໄຟເນາະ, ສາຍໄຟທີ່ວ່າເຮົາຈະນຳມາຕໍ່ໄຟໄປໃສ່ປັກສຽບ. ອຸປະກອນທີສອງ ຄືເປັນສາຍຕໍ່ສັນຍານຈາກເບສມາຫາສຽງກາງເນາະ, ແລ້ວກະສາມ ກໍຄືໂຕນີ້ເປັນຂາຕ່ຳເນາະ, ຄືເຮົາສາມາດຕັ້ງຕ່ຳ ແລ້ວກະຕໍ່ມາກໍເປັນຂາສູງເນາະ, ສາມາດຕັ້ງສູງໄດ້ເນາະ. ດຽວເຮົາມາປະກອບເບິ່ງວ່າມັນຊິເປັນຈັ່ງໃດເນາະ. ຂັ້ນຕອນທີໜຶ່ງກໍຄືເຮົາເອົາຫຼັກໂຕນີ້ມາປະກອບເຂົ້າເນາະ. ຂັ້ນຕອນທີສອງຄືເຮົາຍົກສຽງກາງຂຶ້ນມານີ້ເນາະ. ໂອເຄ ແລ້ວກະຂັ້ນຕອນຕໍ່ໄປ ເຮົາຈະເອົາສາຍສັນຍານຈາກສຽງກາງລົງມາຫາເບສເນາະ. ໂອເຄ ແລະ ຂັ້ນຕອນສຸດທ້າຍ ເຮົາກະເອົາປັກໄຟໃສ່ ແລ້ວກະໄປສຽບໃສ່ໄຟຟ້າທຳມະດາເລີຍເນາະ. ເຮົາກະສາມາດເປີດສະວິດຂຶ້ນມາ ແລ້ວກະນຳໃຊ້ ແລ້ວກະເຮົາກົດປຸ່ມບລູທູດລິງ ເອົາໂທລະສັບມືຖືຈັບ ແລ້ວກະຟັງໄດ້ເລີຍເນາະ. ຖືວ່າຂັ້ນຕອນຖືວ່າງ່າຍດາຍ ທຸກຄົນໃຊ້ໄດ້ເນາະ, ຖືວ່າສະບາຍໆ ສຳລັບຕູ້ລຳໂພງໂຕນີ້ເນາະ. ຖ້າໃດສົນໃຈເຂົ້າມາເບິ່ງໄດ້ທີ່ຮ້ານເຮົາ ຫຼືວ່າຢູ່ຕ່າງແຂວງເຮົາສາມາດຝາກໃຫ້ເນາະ, ທຸກແຂວງທົ່ວປະເທດເນາະ, ເຮົາຝາກໃຫ້ຟຣີເລີຍເນາະ. ໂຕນີ້ຫຼິ້ນໄດ້ທັງດົນຕີສົດ ທັງດີເຈ ທັງຄາຣາໂອເກະເນາະ, ປະກອບງ່າຍ ໃຊ້ໄຟແບບທຳມະດາ ບໍ່ຕ້ອງຫຍຸ້ງຍາກນຳພາວເວີແອມອີ່ຫຍັງ, ສຽບໄຟແລ້ວກະໃຊ້ໄດ້ເລີຍເນາະ. ເຈົ້າເນາະ, ການຕິດຕັ້ງຖືວ່າສຳເລັດ. ດຽວເຮົາມາຟັງສຽງສົດໆຈາກຕູ້ລຳໂພງຊາວວິຊັນ ACS 1500 ໂຕນີ້ເນາະ. ອັນນີ້ເປັນສຽງທີ່ເຮົາບັນທຶກສົດຈາກກ້ອງໂທລະສັບເລີຍ ວ່າສຽງມັນຊິດີສ່ຳໃດເນາະ. ເຮົາມາຟັງກັນເລີຍເນາະ. ຕອນນີ້ເຮົາກໍມາຣີວິວຕູ້ຊາວວິຊັນກັບໄມເລີຍເນາະ. ຕູ້ຊາວວິຊັນເນາະ ໃຊ້ກັບໄມຍີ່ຫໍ້ໂປຣພາດເນາະ ແລ້ວກະ ມິກເຊີນ້ອຍເນາະ ມິກເຊີຈິ້ວ ຍີ່ຫໍ້ໂປຣພາດ ໂຕນີ້ລະຫັດ LX4 ເນາະ ກໍຄືມີຢູ່ສີ່ແຊນແນວ ໂຕນີ້ມີບລູທູດອີ່ຫຍັງ ຟັງຊັນຄົບ ມີເອຟເຟັກເນາະ. ດຽວເຮົາມາລອງກັນເລີຍວ່າສຽງໄມມັນຊິມ່ວນສ່ຳໃດເນາະ. ເລີ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ໂລ ສອງ ສາມ ສີ່ ສຽງຖືວ່າດີເນາະທຸກຄົນເນາະ. ດຽວຊິມາລອງຮ້ອງຄາຣາໂອເກະໃຫ້ຟັງເບິ່ງວ່າມັນຊິເປັນຈັ່ງໃດເນາະ. ອ່ານໜັງສືອັນນີ້ກໍໄດ້ ບໍ່ເຄີຍຮ້ອງເພງຈັກເທື່ອ. ທ່ານຖິ່ນດິນຊຳເໜືອ ສຸກໃຈເຫຼືອເມື່ອໄດ້ມາຢູ່ ເພື່ອນມິດຈາກຫຼາຍແຂວງ ຮັກແພງຮ່ວມກັນໝູ່ຄູ່ ທຸກຄົນສຶກສາຮຽນຮູ້ ນ້ຳໃຈແຂງແກ່ນທົນສູ້ ນັກເບົາກໍຢູ່ເພື່ອຊາດລາວເຮົາ. ເອົາສ່ຳນີ້ເນາະ ຖືວ່າສຽງດີເນາະ. ທ່ານໃດສົນໃຈກໍເອົາໄປຮ້ອງຄາຣາໂອເກະເນາະ ຢູ່ບ້ານແບບມ່ວນໆ ຫຼືວ່າງານສັງສັນເນາະ ຖືວ່າໂຕນີ້ຕອບໂຈດໄດ້ ຖືວ່າ 100 ເລີຍເນາະ ສຽງດີ. ສຳລັບມິກເຊີໄມເນາະ ຖືວ່າຢູ່ຮ້ານເຮົາຈະມີຂາຍໃຫ້ ຫຼືວ່າຈະຈັດເປັນໂປໃຫ້ເລີຍ ແຖມໃຫ້ ຄືສຳລັບມິກເຊີໂຕນັ້ນເນາະ ແມ່ນລາຄາຢູ່ທີ່ 1,900 ບາດ ແລ້ວກະໄມກະ 1,900 ບາດ. ຊຸດນີ້ ເຊັດນີ້ ເຮົາແຖມໄປນຳ ແລກຊື້ເນາະ ແລກ ແບບຊຸດແລກຊື້ເລີຍ ເຮົາບວກພຽງ 1,000 ບາດ ກໍຄືສາມາດເອົາໄປຮ້ອງເພງໄດ້ເລີຍເນາະ. ຕ້ອງຂໍຂອບໃຈເດີ ທຸກຄົນທີ່ວ່າເຂົ້າມາເບິ່ງເນາະ ຮ້ອງເພງບໍ່ມ່ວນແດ່ເນາະ. ຮ້ານເຮົາ PSV Center Sound ເນາະ ຈຳໜ່າຍເນາະ ຢູ່ໃນນະຄອນຫຼວງເນາະ ຖືວ່າເຮົາສົ່ງຮອດບ້ານເນາະ ແລ້ວກະຕ່າງແຂວງເຮົາຝາກໃຫ້ໄດ້ເນາະ ຕາມບໍລິສັດເນາະ. ຕ້ອງຂໍຂອບໃຈເນາະ ທຸກຄົນທີ່ເຂົ້າມາເບິ່ງຄລິບເນາະ. ຖ້າບໍ່ເຂົ້າໃຈກະສາມາດໂທຫາເຮົາໄດ້ທີ່ເບີ 99984889 ເນາະ ໂທມາຖາມເນາະ ເຮົາໃຫ້ຄຳແນະນຳສຳລັບການໃຊ້ລຳໂພງໂຕນີ້ເນາະ. ຂໍຂອບໃຈເດີ.